ອນຢູ່ອິນເດຍ ແມ່ຍ່າຊິເວົ້າສູ່ຟັງ ຊິເດີນທາງມາລາວ ຈອງປີ້ຍົນຄັກແນ່ ຈອງແລ້ວຮອດມື້ກັບ ຜູ້ມາຮັບມາຊ້າ ແມ່ຍ່າ ຊ້າຂະໜາດ ໄປສະໜາມບິນ 66 ກິໂລ ລົດຕິດກໍມີ ໄປຊ້າກໍມີ ໄປແລ້ວໄປຫຼົງສະໜາມບິນ. ສະໜາມບິນປົກກະຕິເຮົາຈະບິນກັບ ມັນຕ້ອງສາຍນານາຊາດແມ່ນບໍ່? ແຕ່ຜູ້ຂັບລົດນີ້ພາເຮົາໄປຖິ້ມຢູ່ສະໜາມບິນພາຍໃນເມືອງ. ໂອ້ ຕົກຍົນເລີຍຫັ້ນນະ ຈອງໃໝ່ເລີຍແມ່ຍ່າ. ຈອງທຳອິດກໍປະມານໝ່ອງ 7000 ບາດ ຈອງສຸກເສີນ ຈອງມື້ນັ້ນກໍ 4000 ບາດແມ່ຍ່າ. ໂອ້ຍ ເປັນປະສົບການເລີຍ. ເພາະສະນັ້ນເຮົາຕ້ອງ ຈະໄປສະໜາມບິນຕ້ອງໄປຖ້າ 3 ຊົ່ວໂມງແມ່ຍ່າ ຕ້ອງໄປຮອດພຸ້ນ. ສົມມຸດວ່າເຮົາຊິຂຶ້ນເຄື່ອງບິນປະມານ 10 ໂມງຕົງ ເຮົາຕ້ອງໄປແຕ່ພຸ້ນແຫຼະ 7 ໂມງ ໄປຮອດກ່ອນແຮ່ງດີ. ອັນນີ້ກໍຄືກັນແມ່ຍ່າ ເວົ້າສົມທຽບສູ່ກັນຟັງ ໃຫ້ເຮົາຮັກສາປະໂຫຍດຂອງຕົນໄວ້ໄດ້. ເຮົາຮຽນຮູ້ເຂົ້າໃຈປະໂຫຍດເວລາຄຸນຄ່າຊີວິດ ເຮົາຈະມີຄວາມສຸກເກັບກ່ຽວໃນຄຸນງາມຄວາມດີທີ່ເຮົາໄດ້ບຳເພັນ ບໍ່ໃຫ້ຂາດເດ້. ເຮົາຈະມາຮອດເວລາ ມາທັນເວລາ. We come in time, never miss time again. ເຮົາຈະມາຮອດເວລາ ມາທັນເວລາ ຟັງເທດຟັງທຳກໍບໍ່ປາກບໍ່ຕິງ ເກັບກຳເອົາຄວາມຮູ້. ຜູ້ໃດຢາກມີປັນຍາໃຫ້ພາວະນາເດີແມ່ຍ່າ, ຢາກໄດ້ປັນຍາໃຫ້ຝຶກເອົາໃນສາມທາງ ຟັງ ຄິດ ປະຕິບັດ. ເຫັນໄດ If you want to get the wisdom, you have to practice in three ways. By listening, by consideration and get practice. ໄດ້ແມ່ຍ່າ. ເຮົາຕ້ອງຟັງ ຟັງທຳມະ ຟັງໄປເລື້ອຍແມ່ຍ່າ ແລ້ວເຮົາຈະໄດ້ຂໍ້ມູນຈາກເພິ່ນນັ້ນອັດຕະໂນມັດເລີຍແມ່ຍ່າ, ມັນເກີດຂຶ້ນອັດຕະໂນມັດ. ເວລາເຮົາມາຟັງທຳຈາກອົງອື່ນເທດສະນາ ເຮົາຟັງໄດ້ສະບາຍ ເພາະເຮົາໄດ້ປັນຍາເດ້. ເພິ່ນເວົ້າຫຍັງກໍເຂົ້າໃຈສະບາຍ ຄາຍຄວາມສົງໄສ ຈິດໃຈ ທຳໃຫ້ຈິດໃຈຂອງຕົນຕົງໄດ້ແມ່ຍ່າ. ເຫັນໄດ ເຮົາຄິດອີກ ໄດ້ປັນຍາຄິດອີກ ແລ້ວກໍປະຕິບັດ ເກີດຮູ້ແຈ້ງເຫັນຕາມຄວາມເປັນຈິງ ຕັດປຸດເລີຍກິເລດແມ່ຍ່າ. ລັກສະນະປັນຍາສຽບແຫຼມຈະເປັນແບບນີ້. ເພາະສະນັ້ນໃຫ້ເຮົາໝັ່ນຟັງ ຟັງ ໃຫ້ເຮົາຕັ້ງໃຈໄວ້. ສົມມຸດວ່າເຂົ້າພັນສານີ້ ຈະຕັ້ງສັດຈະອະທິຖານຟັງທຳມະ ສະສົມຟັງ ຟັງໝົດມື້ໂລດແມ່ຍ່າ. ຫຼັງຈາກກັບມາແຕ່ວຽກ ຟັງ ຄືຍ່າເອງຢູ່ອິນເດຍ ຍ່າຟັງໄດ້ໝົດມື້ເລີຍ ປີໜຶ່ງ 1000 ເລື່ອງ ປີໜຶ່ງ 1000 ເລື່ອງ 1000 ເລື່ອງ 3 ປີນີ້ ທຸກມື້ກໍຟັງ. ເວລາເຮົາວ່າງຈາກວຽກບໍ່ ເຮັດວຽກບໍ່ ກໍຟັງໄປຕາມ. ແຕ່ວ່າເຮົາກໍຫາວິທີເຮັດໃຫ້ຕົນເອງໄດ້ປັນຍາເດີ ເປັນການດີທີ່ສຸດ. ເອົາ ພາກັນມາເດີ ພາກັນມາສູ່ສາລາ ເຮົາຈະໄດ້ໄຫວ້ພະປະຕິບັດພາກບ່າຍນຳກັນ. ເອົາ ພາກັນຄຸກເຂົ່າປະນົມມືຂຶ້ນພ້ອມພຽງກັນ. ໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ. ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊຊາຈາລະນະສຳປັນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳ ລະທິ ສັດທາ ເທວະມະນຸດສານັງ ພຸດ ພະຄະວາຕິ ສະວາກຂາໂຕ ພະຄະວະຕາ ໂມ ສັນທິດຖິໂກ ອະກາລິໂກ ວິປັດສິໂກ ໂອປະນະຍິໂກ ປັດຈັດຕັງ ທິຕັງ ໂພ ວິນໂຍຫິຕິ ສຸປະຕິປັນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນ ສາວະກະສັງໂຄ ສາມີຈິປະຕິປັນ ພະຄະວະໂຕ ສາ